ຢາກຖາມຄວາມຮູ້ສຶກຂອງອ້າຍທີ່ໄດ້ມາບ້ານນາລີງເຮົາ ຄວາມຮູ້ສຶກເປັນຈັ່ງໃດອ້າຍ? ກໍຖືວ່າໜັກຢູ່ນ້ອງເອີຍ ຂໍອະນຸຍາດ ກໍໜັກສຸດນ້ອງເອີຍ ທີ່ເຄີຍເຫັນມາກໍ ໂອ້ ໜັກ ມີແຕ່ພະຍາຍາມຊິຫາທາງຊ່ອຍເພິ່ນ. ຖ້າວ່າມັນເປັນແນວໃດກໍຖືອ້າຍໄດ້ກັບກ່ອນກໍຊິຝາກທາງນ້ອງໆ ແລະເບິ່ງແດ່ເນາະ. ໂດຍ. ເປັນຕາອີ່ຕົນອີ່ຫຼີເພິ່ນກໍໄດ້ ບໍ່ມີຫຍັງອີ່ຫຼີຫຼອກ. ມື້ນີ້ກໍເອົາເຂົ້າມາໃຫ້ເພິ່ນ ໂດຍ ສອບໜຶ່ງ ແລ້ວກໍມີປາກະປ໋ອງ ເຂົ້າຕົ້ມ ຂະໜົມ ນົມເນີຍ ໃຫ້ລູກເພິ່ນໄດ້ກິນບັນເທົາທຸກກ່ອນຫັ້ນແຫຼະ. ຂັ້ນຕອນຕໍ່ໄປເຮົາກໍຈັ່ງຊິຫາທາງເອົາສັງກະສອກສັງກະສີ ຫາໄມ້ມາສ້ອມແຊມໃຫ້ລາວຢູ່ນະ. ກາບສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ອັນນີ້ກໍເຮືອນຫຼັງເດີມພີ່ນ້ອງ ຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ຢາກມາຖາມຄວາມຮູ້ສຶກຂອງຜູ້ເຈົ້າຂອງເຮືອນນີ້ເນາະ ຄວາມຮູ້ສຶກຈັ່ງໃດທີ່ອ້າຍໄດ້ຕຽງທອງໄດ້ເອົາເຄື່ອງມາໃຫ້ເນາະ ຢາກຖາມຄວາມຮູ້ສຶກວ່າເປັນຈັ່ງໃດ ເປັນຈັ່ງໃດ ດີໃຈບໍ່ເນາະ ປະມານນີ້ເດ້ພີ່ນ້ອງ ໄປ. ນັ່ງລົງ ນັ່ງລົງ ນັ່ງລົງດິ. ນົບ ນົບໄວ້ ນົບ ນົບໄວ້ ນົບໄວ້ ໂອ້ຍ. ຂໍອະນຸຍາດເດີ ເຫງົາເວີຍ ບໍ່ໄດ້ເຈົ້າ ເຫງົາ. ກິນນຳກັນ ກິນ ກິນ ກິນຫຍັງເລີຍ ກະບະ ກະບະ ກິນ ກິນ ກະບະເລີຍ ບັກຫຼ້າເອີຍ. ເອົາລູກ ໂອ້ຍ ມືດຈັກເນາະ. ບໍ່ມືດດອກ ໄດ້ຢູ່ ໄດ້ຢູ່ບໍ່? ບໍ່ໄດ້ເປີດໄຟ ໄປເປີດແຟລດເນາະ. ເປີດເບິ່ງ. ເອົາ ມີແຕ່ອັນນີ້ໄວ້ພາກັນກິນເດີ ບັດນີ້ເດີ ກັບໝີ່ ແລ້ວກະອັນນີ້ເສື້ອຜ້າ ເສື້ອຜ້າກະຫຼາຍ ນີ້ສາມຖົງ ເອົາໄວ້ ເຈົ້າປະສານ ໃຫ້ລູກເຈົ້າໃສ່ ແບ່ງກັນໃສ່ ມີແຕ່ໂຕງາມໆ. ອັນນີ້ນົບ ນົບ ເພິ່ນຝາກມາໃຫ້. ນົບ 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 ນົບ. ເມົາດັງນະ. ເມົາດັງ ນົບເດີ ນົບເດີ. ນີ້ເດີ ມີແຕ່ໂຕງາມໆ ໃຫ້ບັກຫຼ້າ ເອົາໃສ່ລູກ. ນົບມື ຝາກຂອບມົກຂອບໃຈຜູ້ໃຫຍ່ເພິ່ນແດ່ ເພິ່ນຝາກມາໃຫ້ ຂອບໃຈ ຢູ່ດີມີແຮງເດີ ວ່າຊີ້. ເວົ້າເບິ່ງດູ ອວຍພອນເບິ່ງດູ ບອກໃຫ້ເພິ່ນອວຍພອນ. ເພິ່ນບໍ່ເປັນເດ້. ບໍ່ເປັນເລີຍ. ເປແບບອວຍພອນນະ ແບບປະເຈີອະໄລ ເປຂອບໃຈງາວດັງເດີ ຂອບໃຈງາວດັງ. ນົບມືດູຊະ ນົບມືງາມໆດູ ຊິຖ່າຍຮູບ. ນັ່ງ ນັ່ງ ນົບ ນົບ. ນົບມື ຫຼຽວເບິ່ງກ້ອງພີ້ໄວ. ຫຼຽວເບິ່ງກ້ອງ. ຫຼຽວເບິ່ງກ້ອງ ຫຼຽວເບິ່ງກ້ອງ ໜຶ່ງ ສອງ. ພຸ້ນນະ ທາງຫຼັງ. ຫຼຽວເບິ່ງກ້ອງນີ້ ໄວ ໄວ ໄວ. ກິນແດກນະ ກິນແດກ ກິນແດກ ອີແຕ່ ກັນອີແຕ່ ອີກາອີແຕ່ ແລ້ວເດີ. ໄປ ໄປ ສະພາກັນກິນເຂົ້າຊະ ເຮົາເມືອກ່ອນ ມັນຄ່ຳແລ້ວເດີ ມື້ໜ້າຈັ່ງວ່າກັນໃໝ່. ໂພດໂພ ພີ່ນ້ອງເອີຍ. ໃຫ້ເພິ່ນກິນເຂົ້າກ່ອນເນາະ. ກິນເຂົ້າຊະ ກິນເຂົ້າຊະ. ຫິວແຮງ ພີ່ນ້ອງ ຈົນຄ່ຳ. ຫິວແຮງ ຈົນສັ່ນດຸກໆໆ. ບໍ່ໄດ້ກິນເຂົ້າເວັນຊ້ຳເດ້. ບໍ່ໄດ້ກິນເຂົ້າຕອນເວັນເລີຍບໍ່? ເຂົ້າເວັນອົດແມ່ນບໍ່? ຕອນທ່ຽງນີ້ອົດ. ເຂົ້າເຊົ້ານີ້ອົດບໍ່? ເຂົ້າກິນ. ເຂົ້າເວັນນີ້ອົດ. ກິນເຂົ້າເຊົ້າກັບຕອນແລງ. ປະມານນີ້ເລີຍພີ່ນ້ອງເນາະ. ຈ້ອງປອງແຈງແປງພີ່ນ້ອງ. ເອົາ ບ່າວເຈັບກະຊິກັບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີເດີ. ສະບາຍດີອ້າຍ. ສະບາຍດີ. ຂໍອະນຸຍາດຖ່າຍຢູ່ໃນເດີ. ສະພາບແບບນີ້ພີ່ນ້ອງເອີຍ ມີຮອຍຍິ້ມແລ້ວເນາະບັດນີ້ເນາະ. ສະບາຍດີອ້າຍ ສະບາຍດີອ້າຍ. ສະບາຍດີ ສະບາຍດີເບິດທຸກຄົນເລີຍ. ສະບາຍດີ. ຂໍອະນຸຍາດຖາມເດີອ້າຍ ເຮົາມາດົນແລ້ວບໍ່ໄດ້ຖາມຊື່ສຽງແຫ່ງນາມຊື່ເນາະ. ອ້າຍຊື່ຈັ່ງໃດເດ້? ທ້າວນ້ອຍ. ທ້າວນ້ອຍເນາະ. ໂດຍ ອາຍຸຈັກປີ? 30 ຄື 35 ນີ້ແຫຼະ. 35 ບໍ່? 35 ປີພີ່ນ້ອງເອີຍ. ແລ້ວທາງເອື້ອຍຫັ້ນເດ້ ເພິ່ນຊື່ຈັ່ງໃດເດ້? ນາງງຸຍ ງຸຍ ງຸຍ. ຊື່ງຸຍ. ເອີ ຊື່ງຸຍ. ງຸຍ. ອາຍຸປະມານຈັກປີເດ້? 30. 30 ເນາະ. 30 ປີບໍ່? ເອີ. 30 ປີ ແຕ່ວ່າແບບລຸ້ນເອື້ອຍເຮົາປະມານ 2 ປີແລ້ວເນາະ. ເຮົາກໍເຖົ້າຄືກັນເດ້ ເຮົາໄດ້ເບົາເຈັບກັບເບົາຕູນ ແຕ່ວ່າທຳມະດາແລ້ວພີ່ນ້ອງເອີຍ ກໍເຖົ້າແຮງແລ້ວ. ໂທ້ ໄດ້ຂະໜົມມາແຕ່ໃສເນາະ? ໄດ້ຂະໜົມໃຜ? ໃຜເອົາໃຫ້? ໃສ່ເງາະ ໄປທາງ ກະເຂົ້າປະເດັນເລີຍ ຊິຖາມຄວາມຮູ້ສຶກເລີຍອ້າຍ. ອ້າຍຮູ້ສຶກຈັ່ງໃດແດ່ ທັງອ້າຍທັງເອື້ອຍເລີຍ ຮູ້ສຶກຈັ່ງໃດແດ່ທີ່ ທີ່ອ້າຍຕຽງທອງເພິ່ນເອົາເຄື່ອງມາໃຫ້ ເອົາເຂົ້າມາໃຫ້? ຮູ້ສຶກຈັ່ງໃດແດ່? ເພິ່ນມາໃຫ້ເຂົ້າໃຫ້ອັນນັ້ນ ສັງ ມີປາກະປ໋ອງ ປາກະປ໋ອງ. ກະຮູ້ສຶກວ່າ ຮູ້ສຶກດີໃຈເນາະ. ເອີ ຮູ້ສຶກດີໃຈ ຮູ້ສຶກວ່າແບບມີຄວາມຫວັງວ່າມື້ແລງໄດ້ກິນອັນນີ້ກິນອັນນັ້ນແລ້ວເນາະ. ເອີ ຄືທີ່ຜ່ານມານີ້ ກິນເຂົ້າກັບ ແມ່ນ ຫຍັງ ກິນແຕ່ເອົາເຂົ້າປຽກຕົ້ມ ແມ່ນບໍ່? ເອົາເຂົ້າສານເຮັດເປັນເຂົ້າຕົ້ມ. ແຕ່ວ່າມື້ແລງນີ້ມີແລ້ວ ມື້ແລງນີ້ໄດ້ກິນເຂົ້າໜຽວແລ້ວມື້ແລງເນາະ. ເອີ ມີໄຂ່ ມີ ແລ້ວເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ແບບເພິ່ນຍັງຊິມາບໍ່ ຫຼືວ່າແນວໃດ? ຍັງ ເພິ່ນວ່າຊິມາມື້ອື່ນ. ມື້ອື່ນບໍ່? ກໍມີແຕ່ວ່າມື້ອື່ນກໍບໍ່ໃຫ້ໄປໃສເດີ. ໂດຍ. ແຕ່ເພິ່ນຊິມາກໍປະມານຊ່ວຍໆນັ້ນແຫຼະເນາະ. ເອື້ອຍເພິ່ນຍິ້ມເລີຍເດ້. ພີ່ນ້ອງເອີຍ ເພິ່ນວ່າດີໃຈພີ່ນ້ອງ. ກໍເຂົ້າໃຈຄວາມຮູ້ສຶກພີ່ນ້ອງ. ແມ່ນ. ຄວາມຮູ້ສຶກ ທັງທີ່ຄວາມຮູ້ສຶກນີ້ຢາກເວົ້າຫຼາຍຢ່າງ ແຕ່ແບບ ຢາກເວົ້າຫຼາຍ ແຕ່ວ່າເຮົາອາຍ ເພິ່ນບໍ່ເຄີຍເຂົ້າກ້ອງແດ່ ແມ່ນ ຢາກອາຍແດ່ ຢາກເຂີນແດ່ ຊິກໍເວົ້າບໍ່ອອກຊີ້ນະ ພີ່ນ້ອງ. ເຮົາກໍເຂົ້າໃຈໂຕນີ້ ເວົ້າບໍ່ອອກ ເນາະ ພີ່ນ້ອງ. ກໍຄືເອື້ອຍຫັ້ນກໍເປັນຫຍັງເຈົ້າໄຫ້ບໍ່ ຫຼືວ່າເຈັບຕາ? ອໍ ເຈັບຕາ ຄືເພິ່ນໄຫ້ພີ່ນ້ອງເອີຍ ນ້ຳຕາໄຫຼຕະຫຼອດເລີຍ ນ້ຳຕາໄຫຼຕະຫຼອດເລີຍ. ດີໃຈບໍ່ ຫຼືວ່າແນວໃດ ນ້ຳຕາໄຫຼຫັ້ນ ພີ່ນ້ອງເອີຍ? ຊິວ່າດີໃຈກໍເປັນໄດ້ເນາະ. ແມ່ນ. ລູກກະຈັກຄົນລະລູກນະ? ເຈັດຄົນ. ໂອ້ ລູກເຈັດຄົນ ບໍ່ແມ່ນນະ ຫ້າ ຫ້າ ຫ້າ. ໂອ້ ລູກຫ້າຄົນ ແລ້ວກໍພໍ່ແມ່ອີກສອງເນາະ. ພໍ່ແມ່ເພິ່ນອີກເຈັດ ຢູ່ນຳກັນເຈັດຄົນ. ເບົາເຈັບເຄີຍມາຖ່າຍຫຼາຍເທື່ອແລ້ວ ແຕ່ວ່າອ້າຍນີ້ນ້ອງບໍ່ເຄີຍຖ່າຍເດ້. ແມ່ນ. ເຄີຍຖ່າຍແຕ່ລູກ. ມາຍາມໃດກໍບໍ່ເຄີຍເຫັນ. ອັນນີ້ບໍ່ບ່ອນນອນ? ເອີ ແມ່ນ. ບ່ອນນອນກັບບ່ອນກິນນີ້ບ່ອນດຽວເລີຍເນາະ. ບ່ອນດຽວ ບ່ອນແຕ່ງກິນນະ. ປາໂທ້ ພີ່ນ້ອງ. ແລ້ວອ້າຍນອນຢູ່ບ່ອນໃດລະ? ຢູ່ນີ້. ແບບວ່າບໍ່ເຄີຍບໍ່ ໄຟໄໝ້ຜ້າຫົ່ມອີ່ຫຍັງບໍ່ເຄີຍບໍ່? ບໍ່ ບໍ່. ອໍ ນອນຕິດໄຟເດ້. ໂອ້ ສະແດງວ່າເວລານອນນີ້ມອດໄຟເນາະ. ເອີ ກໍມອດ. ເອີ ເອົານ້ຳຫົດໃສ່. ໂດຍ ໂດຍ ເອົາ ປະມານນີ້ເດີພີ່ນ້ອງ ເພາະວ່າບ່າວຕຽງເພິ່ນກໍຢາກໄປຕໍ່ນະ. ແມ່ນ ເພາະວ່າທີມງານເຮົາກໍຍັງຊິໄປຕໍ່ອີກ ໄປຕໍ່ ຊິລົງທົ່ງຫວາຍ ຊິລົງທົ່ງຫວາຍພຸ້ນ. ຕອນນີ້ກໍ 6 ໂມງ. ຄລິບເຮົາອາດຈະຊິບໍ່ຍາວ ແຕ່ວ່າເພື່ອໃຫ້ອ້າຍເພິ່ນຖ້າດົນນະ. ແມ່ນ ໃຫ້ເພິ່ນຖ້າດົນນະ ເພິ່ນໄປ ໄປ. ເອົາ ໂອເຄ ແຕ່ວ່າ ຂອບໃຈ ແຕ່ພວກນ້ອງຊິໄປກ່ອນອ້າຍ ໂດຍ ໂດຍ ຊິໄດ້ກັບກ່ອນ ກັບກ່ອນເດີອ້າຍເດີ. ມີໂອກາດກໍມື້ອື່ນ ມື້ອື່ນກໍ ມີແຕ່ມື້ອື່ນເດີ ມື້ອື່ນເນາະ ມື້ອື່ນເຈີກັນ. ເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ກໍປະຕິບັດຕາມທີ່ເພິ່ນເວົ້າຫັ້ນເລີຍ. ໂດຍ ແຕ່ວ່າພວກນ້ອງກໍຍັງຊິມາອີກມື້ອື່ນ. ໂດຍ ເອົາ ປະມານນີ້ເລີຍພີ່ນ້ອງ ຄລິບນີ້ອາດຈະສັ້ນພີ່ນ້ອງ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີອ້າຍ. ສະບາຍດີ. ຂໍອະນຸຍາດຖ່າຍຢູ່ໃນເດີ ອ້າຍເດີ. ສະພາບແບບນີ້ພີ່ນ້ອງເອີຍ ມີຮອຍຍິ້ມແລ້ວເນາະບັດນີ້ເນາະ. ສະບາຍດີອ້າຍ ສະບາຍດີອ້າຍ. ສະບາຍດີ ສະບາຍດີເບິດທຸກຄົນເລີຍ. ສະບາຍດີ. ຂໍອະນຸຍາດຖາມເດີອ້າຍ ເຮົາມາດົນແລ້ວບໍ່ໄດ້ຖາມຊື່ສຽງແຫ່ງນາມຊື່ເລີຍເນາະ. ອ້າຍຊື່ຈັ່ງໃດເດ? ທ້າວນ້ອຍ. ທ້າວນ້ອຍເນາະ. ອາຍຸຈັກປີ? 30 ຄື 35 ນີ້ແຫຼະ. 35 ບໍ່? 35 ປີພີ່ນ້ອງເອີຍ. ແລ້ວທາງເອື້ອຍຫັ້ນເດ ເພິ່ນຊື່ຈັ່ງໃດເດ? ນາງງຸຍ ງຸຍ ງຸຍ. ຊື່ງຸຍ. ເອີ ຊື່ງຸຍ. ງຸຍ. ອາຍຸປະມານຈັກປີລະ? 30. 30 ເນາະ. 30 ປີບໍ່? ເອີ. 30 ປີ ແຕ່ວ່າແບບລຸ້ນເອື້ອຍເຮົາປະມານ 2 ປີແລ້ວເນາະ. ເຮົາກໍເຖົ້າຄືກັນເດ້ ເຮົາໄດ້ເບົາເຈັບກັບເບົາຕູນ ແຕ່ວ່າທຳມະດາແລ້ວພີ່ນ້ອງເອີຍ ກໍເຖົ້າແຮງແລ້ວ. ປາໂທ້ ໄດ້ຂະໜົມມາແຕ່ໃສເນາະ? ໄດ້ຂະໜົມໃຜ? ໃຜເອົາໃຫ້? ກະເຂົ້າປະເດັນເລີຍ ຊິຖາມຄວາມຮູ້ສຶກເລີຍອ້າຍ. ອ້າຍຮູ້ສຶກຈັ່ງໃດແດ່ ທັງອ້າຍທັງເອື້ອຍເລີຍ ຮູ້ສຶກຈັ່ງໃດແດ່ທີ່ ທີ່ອ້າຍຕຽງທອງເພິ່ນເອົາເຄື່ອງມາໃຫ້ ເອົາເຂົ້າມາໃຫ້? ຮູ້ສຶກຈັ່ງໃດແດ່? ເພິ່ນມາໃຫ້ເຂົ້າໃຫ້ອັນນັ້ນ ສັງ ມີປາກະປ໋ອງ ປາກະປ໋ອງ ກະຮູ້ສຶກວ່າ ຮູ້ສຶກດີໃຈເນາະ. ຮູ້ສຶກດີໃຈ ຮູ້ສຶກວ່າແບບມີຄວາມຫວັງວ່າມື້ແລງໄດ້ກິນອັນນີ້ກິນອັນນັ້ນແລ້ວເນາະ. ຄືທີ່ຜ່ານມານີ້ ກິນເຂົ້າກັບ ແມ່ນ ກິນແຕ່ເອົາເຂົ້າປຽກຕົ້ມແມ່ນບໍ່? ເອົາເຂົ້າສານເຮັດເປັນເຂົ້າຕົ້ມ. ແຕ່ວ່າມື້ແລງນີ້ມີແລ້ວ ມື້ແລງນີ້ໄດ້ກິນເຂົ້າໜຽວແລ້ວມື້ແລງເນາະ. ມີໄຂ່ ມີ ແລ້ວເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ແບບເພິ່ນຍັງຊິມາບໍ່ ຫຼືວ່າແນວໃດ? ຍັງ ເພິ່ນວ່າຊິມາມື້ອື່ນ. ມື້ອື່ນບໍ່? ກໍມີແຕ່ວ່າມື້ອື່ນກໍໃຫ້ໄປໃສເດີ. ໂດຍ. ແຕ່ເພິ່ນຊິມາກໍປະມານຊ່ວຍໆນັ້ນແຫຼະເນາະ. ເອື້ອຍເພິ່ນຍິ້ມເລີຍເດ້. ພີ່ນ້ອງເອີຍ ເພິ່ນວ່າດີໃຈພີ່ນ້ອງ. ກໍເຂົ້າໃຈຄວາມຮູ້ສຶກພີ່ນ້ອງ. ແມ່ນ. ຄວາມຮູ້ສຶກ ທັງທີ່ຄວາມຮູ້ສຶກນີ້ຢາກເວົ້າຫຼາຍຢ່າງ ແຕ່ແບບ ຢາກເວົ້າຫຼາຍ ແຕ່ວ່າເຮົາອາຍ ເພິ່ນບໍ່ເຄີຍເຂົ້າກ້ອງແດ່. ແມ່ນ ຢາກອາຍແດ່ ຢາກເຂີນແດ່ ຊິກໍເວົ້າບໍ່ອອກຊີ້ນະ ພີ່ນ້ອງ. ເຮົາກໍເຂົ້າໃຈໂຕນີ້ ເວົ້າບໍ່ອອກ ເນາະ ພີ່ນ້ອງ. ກໍຄືເອື້ອຍຫັ້ນກໍເປັນຫຍັງເຈົ້າໄຫ້ ບໍ່ຫັ້ນວ່າເຈັບຕາ? ອໍ ເຈັບຕາ. ຄືເພິ່ນໄຫ້ພີ່ນ້ອງເອີຍ ນ້ຳຕາໄຫຼຕະຫຼອດເລີຍ ນ້ຳຕາໄຫຼຕະຫຼອດເລີຍ. ດີໃຈບໍ່ ຫຼືວ່າແນວໃດ ນ້ຳຕາໄຫຼຫັ້ນ ພີ່ນ້ອງເອີຍ? ຊິວ່າດີໃຈກໍເປັນໄດ້ເນາະ. ແມ່ນ. ລູກກະຈັກຄົນລະລູກນະ? ເຈັດຄົນ. ໂອ້ ລູກເຈັດຄົນ. ບໍ່ແມ່ນນະ ຫ້າ ໂອ້ ລູກຫ້າຄົນ ແລ້ວກໍພໍ່ແມ່ອີກສອງເນາະ. ພໍດີເປັນເຈັດ. ຢູ່ນຳກັນເຈັດຄົນ. ເບົາເຈັບເຄີຍມາຖ່າຍຫຼາຍເທື່ອແລ້ວ ແຕ່ວ່າອ້າຍນີ້ນ້ອງບໍ່ເຄີຍຖ່າຍເດ້. ແມ່ນ. ເຄີຍຖ່າຍແຕ່ລູກ. ແມ່ນ. ມາຍາມໃດກໍບໍ່ເຄີຍເຫັນ. ອັນນີ້ບໍ່ ບ່ອນນອນ. ແມ່ນ. ບ່ອນນອນກັບບ່ອນກິນນີ້ບ່ອນດຽວເລີຍເນາະ. ບ່ອນດຽວ ບ່ອນແຕ່ງກິນເນາະ. ປາໂທ້ ພີ່ນ້ອງ. ແລ້ວອ້າຍນອນຢູ່ບ່ອນໃດລະ? ຢູ່ນີ້. ແບບວ່າບໍ່ເຄີຍບໍ່ ໄຟໄໝ້ຜ້າຫົ່ມອີ່ຫຍັງບໍ່ເຄີຍບໍ່? ບໍ່. ອໍ ນອນຕິດໄຟເດ້. ໂອ້ ສະແດງວ່າເວລານອນນີ້ມອດໄຟເນາະ. ກໍມອດ. ເອົານ້ຳຫົດໃສ່. ໂດຍໆ ເອົາ ປະມານນີ້ເດີພີ່ນ້ອງ ເພາະວ່າບ່າວຕຽງເພິ່ນກໍຢາກໄປຕໍ່ນະ. ແມ່ນ ເພາະວ່າທີມງານເຮົາກໍຍັງຊິໄປຕໍ່ອີກ ໄປຕໍ່ ຊິລົງທົ່ງຫວາຍ. ແມ່ນ ຊິລົງທົ່ງຫວາຍພຸ້ນ. ຕອນນີ້ກໍ 6 ໂມງ. ຄລິບເຮົາອາດຈະຊິບໍ່ຍາວ ແຕ່ວ່າເພື່ອໃຫ້ອ້າຍເພິ່ນຖ້າດົນນະ. ແມ່ນ ໃຫ້ເພິ່ນຖ້າດົນ ໃຫ້ເພິ່ນໄປ. ໄປ. ເອົາ ແຕ່ວ່າ ຂອບໃຈ ແຕ່ພວກນ້ອງຊິໄປກ່ອນອ້າຍ. ໂດຍໆ ຊິໄດ້ກັບກ່ອນ ກັບກ່ອນເດີເອື້ອຍເດີ. ມີໂອກາດກໍມື້ອື່ນ ມື້ອື່ນກໍ ມີແຕ່ມື້ອື່ນເດີ ມື້ອື່ນເນາະ ມື້ອື່ນເຈີກັນ. ເພິ່ນໄດ້ເວົ້າຫຍັງແດ່ມື້ກີ້ນີ້ ກໍປະຕິບັດຕາມທີ່ເພິ່ນເວົ້າຫັ້ນເລີຍ. ໂດຍ. ແຕ່ວ່າພວກນ້ອງກໍຍັງຊິມາອີກມື້ອື່ນ. ໂດຍ. ໄປ. ຫ້ອງທ້ອງ. ສະບາຍດີ ສະບາຍດີ. ເມື່ອຍ ເມື່ອຍ ຮ້ອນເນາະ. ໂດຍ ຮ້ອນ ຮ້ອນ ຮ້ອນຫຼາຍຢູ່. ມາແຕ່ກີ້ມື້ແລກກໍຄືວ່າໜາວຢູ່ ມື້ນີ້ເພິ່ນຮ້ອນແລ້ວ. ຢາກຖາມຄວາມຮູ້ສຶກຂອງອ້າຍທີ່ໄດ້ມາບ້ານນາລີງເຮົາ ຄວາມຮູ້ສຶກເປັນຈັ່ງໃດອ້າຍ? ໂອ້ ກໍຖືວ່າໜັກຢູ່ນ້ອງເອີຍ. ຂໍອະນຸຍາດໃກ້ໆເດີອ້າຍເດີ ບໍ່ໄດ້ຍິນສຽງປານໃດ. ມາເຮັດ ໂດຍ ບໍ່ເປັນຫຍັງເນາະ ສຽງຄ່ອຍ ບໍ່ໄດ້ໃຊ້ໄມ. ແມ່ນ. ບໍ່ ຊິເວົ້າດັງໆເອົາເດີ ເດີ. ແມ່ນ ໆ. ກໍໜັກສຸດນ້ອງເອີຍ ທີ່ເຄີຍເຫັນມາກໍ ໂອ້ ໜັກ ມີແຕ່ພະຍາຍາມຊິຫາທາງຊ່ອຍເພິ່ນ. ຖ້າວ່າມັນເປັນແນວໃດກໍ ຖືອ້າຍໄດ້ກັບກ່ອນ ກໍຊິຝາກທາງນ້ອງໆ ແລະເບິ່ງແດ່ເນາະ. ໂດຍ. ເປັນຕາອີ່ຕົນອີ່ຫຼີເພິ່ນກໍໄດ້ ບໍ່ມີຫຍັງອີ່ຫຼີຫຼອກ. ມື້ນີ້ກໍເອົາເຂົ້າມາໃຫ້ເພິ່ນ ໂດຍ ສອບໜຶ່ງ ແລ້ວກໍມີປາກະປ໋ອງ ເຂົ້າຕົ້ມ ຂະໜົມ ນົມເນີຍ ໃຫ້ລູກເພິ່ນໄດ້ກິນບັນເທົາທຸກກ່ອນຫັ້ນແຫຼະ. ຂັ້ນຕອນຕໍ່ໄປເຮົາກໍຈັ່ງຊິຫາທາງເອົາສັງກະສອກສັງກະສີ ຫາໄມ້ມາສ້ອມແຊມໃຫ້ລາວຢູ່ນະ. ບໍ່ໄດ້ໃຫ້ມັນຝົນບໍ່ຮົ່ວນະ ຢ່າງບໍ່ໄດ້ກໍ ເພາະວ່າມັນ ເພາະວ່າເຮັດຄັກແນ່ຈະໃຫ້ມັນດີກວ່ານີ້ແດ່ຈັກໜ້ອຍແຫຼະເນາະ. ໂດຍ. ນີ້ມັນບໍ່ໄຫວດີຫຼອກ ສຸດຍອດເລີຍພີ່ນ້ອງ. ກໍແຕ່ລະຢ່າງແຕ່ລະແນວ ໂອ້ ບໍ່ ທາງໃຜມາເຫັນກ່ອນ ບ່າວເຈັບບໍ່? ທາງບ່າວເຈັບບໍ່? ໂດຍ. ບ່າວເຈັບເພິ່ນມາກ່ອນ ແລ້ວເພິ່ນມາເຫັນ. ທີ່ຈິງນີ້ເຮົາກໍເຫັນຄືກັນ ແຕ່ບໍ່ໄດ້ຄິດວ່າເປັນເຮືອນນະເນາະ. ຄິດວ່າບໍ່ແມ່ນເຮືອນ ຄິດວ່າແບບເປັນເຮືອນຮ້າງ ແບບຄິດວ່າເຮືອນກໍເຂົາເຈົ້າຖິ້ມ. ບໍ່ໄດ້ມາຖາມ ບໍ່ໄດ້ ຄິດວ່າບໍ່ແມ່ນຊົງຄົນຊົງຊິຢູ່ອີ່ຫຍັງນີ້ ປະມານນີ້ເນາະ. ແມ່ນ ເພາະວ່າມັນໜັກແຮງແລ້ວ ເພາະວ່າກາງເວັນນ້ອງໄປນີ້ບໍ່ເຫັນຄົນ. ພໍດີມື້ນັ້ນຫັ້ນນ້ອງມາກາງຄືນກໍເລີຍເຫັນ ແຕ່ວ່າພໍ່ແມ່ບໍ່ເຫັນ ເພາະວ່າພໍ່ແມ່ໄປນອນປ່າ ເຫຼືອແຕ່ລູກ ກໍເລີຍຖ່າຍຄລິບ ເພາະວ່າກາງເວັນນີ້ແມ່ນເພິ່ນໄປປ່າໄປດົງເນາະ. ແມ່ນ. ໄດ້ແລ້ວບໍ່ຂະໜົມນະ? ຈະໄດ້ແລ້ວລູກ. ໄດ້ແລ້ວບໍ່? ໜັກແຮງເລີຍຄອບຄົວນີ້ ໜັກ ໜັກ. ມາ ມາ ພີ່ນ້ອງເອີຍເນາະ ບ່າວນົງ ບ່າວນົງເດີ ສະບາຍດີເດີ ບ່າວນົງ. ສະບາຍດີ ບ່າວເຈັບ. ໂດຍ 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 ສະບາຍດີ ໂດຍ. ເດີນທາງໄປຕໍ່ພີ່ນ້ອງ. ແມ່ນ ບ່າວເມກພຸ້ນ ມີແຕ່ຊິໄປຕໍ່ອີກ ບ້ານຫຍັງ ເຮົາຊິໄປຕໍ່ອີກບັດນີ້? ທົ່ງຫວາຍ. ໄປລຸຍຢູ່ບ້ານທົ່ງຫວາຍບັດນີ້ເນາະ. ແຕ່ວ່ານີ້ກໍ 5 ໂມງແລ້ວເດ້ອ້າຍ. 5 ໂມງກໍ ກໍໜ້າຈະທັນຢູ່ ເພາະວ່າໄປນັ້ນຊື່ ໆ ເຮົາມີໂຄມຢູ່. ແມ່ນ. ມີໄຟສາຍ ເຮົາມາຄ່ຳ ເຮົາກໍກັບຄ່ຳຫັ້ນແຫຼະ. ໂດຍ ໂດຍ ຕອນແລງມັນຈັ່ງຄັກ ອາກາດເຢັນໆ. ແມ່ນ. ຕອນເວັນພັດຮ້ອນ. ໂດຍ. ໄປ ສະລຸຍຕໍ່ບໍ່ເຮົາ? ໄປເລີຍ ໄປ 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 ມີແຕ່ບອກເພິ່ນແດ່ເດີ ເຈົ້າ. ໂດຍ ໂດຍ ໂດຍ. ສື່ສານກັບເພິ່ນວ່າ ໂດຍ ໂດຍ ເພື່ອນແດ່ ບືນມາຕິດຕໍ່ຫາເພິ່ນໃໝ່. ໄປ ປະມານນີ້ເດີພີ່ນ້ອງ ຄລິບນີ້ອາດຈະສັ້ນພີ່ນ້ອງ. ເອົ້າ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.